ບໍ່ໄປແລ້ວບໍ່? ໂອ້ຍ. ເພິ່ນແກງໜໍ່ໄມ້ຍາມແລງໆ ພີ່ນ້ອງເອີຍ. ບໍ່ມີຜັກຂະແຍງບໍ່? ບໍ່ມີ. ປາແດກກໍບໍ່ມີ? ບໍ່ມີ. ບໍ່ມີ. ໂອ້ຍ ໃສ່ແຕ່ໝາກເຜັດກັບແປ້ງນົວເລີຍເນາະ. ມື້ນີ້ນ້ອງຮູ້ວ່າອ້າຍມີເຊີໄພຣໃຫ້ນ້ອງ? ບໍ່ຮູ້. ຂໍຂອບໃຈຜູ້ໃຫຍ່ໃຈດີຈາກປະເທດໄທ. ຂອບໃຈຫຼາຍໆ ເດີ. ຂໍໃຫ້ຢູ່ດີມີແຮງ ຢູ່ແດງມີຮຽງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸຂວັນຍືນ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ ສາທຸ. ສະບາຍດີພໍ່ແມ່ພີ່ນ້ອງ ຕອນແລງໆ ພີ່ນ້ອງເອີຍ. ມື້ນີ້ບອມຕາກະມາຫານ້ອງຈອຍນ້ອງອອຍຄືເກົ່າພີ່ນ້ອງ. ມື້ນີ້ກະມີ FC ຈາກຝັ່ງໄທ ເພິ່ນກະເຊີໄພຣແບບລັບໆເລີຍພີ່ນ້ອງ ໃຫ້ບອມຕາໄປມອບເງິນ 300,000 ກີບພີ່ນ້ອງ. ເພິ່ນວ່າເຈົ້າໄປບໍ່ຕ້ອງບອກເດີບອມຕາ ມື້ນີ້ຂ້ອຍຊິຝາກເງິນນຳເຈົ້າ ໃຫ້ເຈົ້າໄປມອບນ້ອງອອຍນ້ອງຈອຍ 300,000 ກີບ ໃຫ້ນ້ອງອອຍນ້ອງຈອຍຕື່ມບັດ ແລ້ວກະຊື້ສະບູແດ່. ເພິ່ນກະເຫັນນ້ອງອອຍນ້ອງຈອຍກະເປັນໜ້າສົງສານນັ້ນລະພີ່ນ້ອງ. ມື້ນີ້ບອມຕາກະຮອດເຮືອນສາວອອຍສາວຈອຍລະພີ່ນ້ອງ. ຕອນນີ້ກະນ້ອງອອຍນ້ອງຈອຍກຳລັງຊິອາບນ້ຳ ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ. ອັນນີ້ກະຈະເປັນສວນຜັກຂອງສາວອອຍສາວຈອຍເດ້ພີ່ນ້ອງ. ນີ້ພີ່ນ້ອງ ສາວຈອຍປູກກະຈະເປັນຜັກ ຜັກກາດ ແລ້ວກະຜັກບົ່ວ ຜັກຫອມ ພີ່ນ້ອງເອີຍ. ບໍ່ມີຜັກຫຼາຍພີ່ນ້ອງ. ແລ້ວກະຈຸດນີ້ກະຈະເປັນຈຸດທີ່ອີ່ພໍ່ສາວອອຍສາວຈອຍກະເຮັດຫ້ອງນ້ຳພີ່ນ້ອງເອີຍ. ສະບາຍດີ. ສະບາຍດີ. ເປັນຈັ່ງໃດ ແລ້ວລະບໍ່ຫ້ອງນ້ຳ? ຍັງ. ຍັງບໍ່ແລ້ວ? ໂອ້ ສຳລັບມື້ນີ້ກະໄດ້ແຕ່ສ່ຳນີ້ບໍ່? ສ່ຳນີ້ແຫຼະ. ໂອ້ ມຸງສັງກະສີ ແລ້ວກະເທພື້ນເນາະ. ແມ່ນ. ສັງກະສີນີ້ຊື້ມາເທົ່າໃດ? ແຜ່ນລະແສນ. ແຜ່ນລະແສນ. ໂອ້ ຈ່າຍສົດບໍ່ ຫຼືວ່າຕິດໜີ້? ຕິດໜີ້ແຫຼະ. ຕິດໜີ້ສັງກະສີຫວຽດບໍ່? ແມ່ນ. ໂອ້ ເຈັດແຜ່ນກໍ 700,000 ແລ້ວເນາະ. ອັນຊີມັງນີ້ປະມານຈັກເປົາ? ສີ່. ສີ່. ໂອ້ ໂດຍ. ຍັງຕິດໜີ້ໝົດນະ. ຕິດໜີ້ໝົດ. ຍັງບໍ່ພໍດິນບລັອກປະມານຈັກກ້ອນ? ຍັງປະມານ ຢາກສົ່ງໜີ້ເຂົາແດ່ ປະມານ 150. 150 ເນາະ. 150 ກ້ອນ. ໂອ້ ໂດຍ ສະແດງວ່າຫ້ອງນ້ຳຂອງອ້າຍພໍ່ຍັງບໍ່ແລ້ວເທື່ອເນາະ. ເງິນເຮົາບໍ່ມີພີ່ນ້ອງ ທຶນເຮົາບໍ່ມີ. ຊ່ຳນີ້ກໍເຮັດຊ່ຳນີ້ແຫຼະ. ເຮົາກໍດີໃຈເນາະ. FC ໃຫ້ຊ່ຳນີ້ເຮົາກໍດີໃຈແລ້ວພີ່ນ້ອງເອີຍ. ຈັ່ງໃດກໍບອມຕາເຂົ້າເລາະໄປເດີ. ຈຸດນີ້ກໍແລ້ວແລ້ວ ສ່ວນປະມານຍັງສາມຂ້າງຍັງບໍ່ທັນໄດ້ມີດິນບລັອກພີ່ນ້ອງ ປະມານອີກຍັງ 100 ກ້ອນພີ່ນ້ອງ. ນີ້ມື້ນີ້ກໍບັນຍາກາດຍາມຕອນແລງ ອາກາດໜາວພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຄັນມີສາວອອຍສາວຈອຍມີຫ້ອງນ້ຳ ສະແດງວ່າສາວອອຍສາວຈອຍກໍອາບຢູ່ນີ້ລະພີ່ນ້ອງ. ຕອນນີ້ຫ້ອງນ້ຳກໍຍັງບໍ່ແລ້ວພີ່ນ້ອງ. ອັນນີ້ກໍຈະເປັນທໍ່ເກົ່າໆເດ້ ແຕ່ເຂົາເຈົ້າກໍຂຸດເອົາທໍ່ເກົ່າໆ ຍັງບໍ່ເຫັນເທື່ອພີ່ນ້ອງ. ແບບຫ້ອງນ້ຳແຕ່ດົນປະມານ 10 ປາຍປີພີ່ນ້ອງເອີຍ ກໍເລີຍເຂົາເຈົ້າກໍຊິມາຂຸດຫາທໍ່ເກົ່າບໍ່ຮອດເສີຍພີ່ນ້ອງ. ນີ້ພີ່ນ້ອງ ມັນເປັນດິນຖົມແລ້ວພີ່ນ້ອງເອີຍ. ແບບອັນນີ້ກໍຈະເປັນເຂົາເຈົ້າເຮັດໃໝ່ ແຕ່ໃສ່ທໍ່ເກົ່າພີ່ນ້ອງ. ກໍປະມານສ່ຳນີ້ລະພີ່ນ້ອງເອີຍ ຫ້ອງນ້ຳຂອງສາວອອຍ. ສ່ວນນີ້ແມ່ເພິ່ນກຳລັງຊິຂອດຜັກພີ່ນ້ອງ. ເອົາສາ ເອົາມຸດສາເດີ ອຶດ ອຶດ ເອົາ ເຮັດບາດນີ້. ໂອ້ຍ ໜາວແຮງເລີຍອອຍເອີຍ ຂ້ອຍອາບບໍ່ໄດ້ເລີຍເດ້. ຢາກໄດ້ເປັນເມຍເດ້. ໂອ້ຍ ມາເອົາເດີ ມາເອົາເດີຄັບ ມາເອົາເດີຄັບ. ຜົມເປັນພໍ່ລ່າມໃຫ້ເດີ ຖ້າມັກ ໃຫ້ຜົມ 10,000 ກີບກໍໄດ້ ຜົມເປັນພໍ່ລ່າມໃຫ້. ລະວັງ ເອີຍ ອຸ້ຍ. ຊອບອ້ອຍຜູ້ຊາຍນະ ສາວອ້ອຍຊອບຜູ້ບ່າວຫຼາຍ. ແມ່ນບໍ່ໝູ່ນ້ອຍ ແມ່ນບໍ່ໝູ່ນ້ອຍ? ອ້າຍຂໍອາບໄດ້ບໍ່? ອາບນຳກັນໄດ້ບໍ່? ໄດ້. ອຸ້ຍ ຢ້ານເດີ ໜາວ ໜາວແຮງຄັບ. ນີ້ຜູ້ສາວໝູ່ນ້ອຍມາແລ້ວເດີຄັບ. ຖ້າຜ້າຖົງຫຼຸດມື ບ່າວບຸນຕາທຳກ້ອງຫຼຸດມືແທ້ໆ. ແມ່ນໆ ພີ່ຊານ. ຄືໄດ້. ສວຍ ສວຍ. ເອົາ ຈັບ ເຈົ້າ ເປີດໄວ້ເລີຍ ເປີດໄວ້ ເປີດໄວ້ ດັກເປີດເບີດເອີ. ລາລາລາ ໂອ້ຍ ກາກເລີຍ. ເຫັນບໍ່ພີ່ນ້ອງ ສາວອ້ອຍຂອງແທ້ ເພິ່ນວ່າບໍ່ໜາວ ມາອາບນ້ຳນຳກັນ. ມາເດີ ມາອາບນ້ຳນຳກັນເດີ ໜາວ. ຢູ່ບ້ານໃດເນາະ? ຈຸດຊຸມຕັງອາໄລເດີ. ງາມໆ ຂອບໃຈເດີ ຂອບໃຈເດີ. ສວຍແທ້ ສາວຈ້ອຍ ເຫັນບໍ່ ໝູ່ນ້ອຍວ່າສວຍແທ້. ໜາວຫຼາຍບໍ່ອ້ອຍ? ບໍ່ໜາວ. ບໍ່ໜາວ ບໍ່ໜາວ ບໍ່ໜາວກໍອົດເອົາບໍ່? ບໍ່ ບໍ່ໜາວ. ບໍ່ໜາວ ມັນຍັງເບິ່ງອັນນັ້ນສົບ ຄືຊິດຳໆເບິດ. ແຕ່ຂ້ອຍບໍ່ໜາວເບິ່ງ ສາວຈ້ອຍອາບໜ້ອຍດຽວ. ສາວຈ້ອຍມັນອາບບໍ່ໄດ້ແລ້ວ ສາວຈ້ອຍວ່າຄັນຖ້າອາບໄປ ຜູ້ບ່າວບໍ່ມັກ. ຜູ້ບ່າວບໍ່ມັກ ກໍເລີຍອາບໜ້ອຍດຽວ. ແມ່ນໆ ຜູ້ບ່າວບໍ່ມັກ ອາບຫຼາຍ. ເອົາເລີຍ ສີຕາແສງເລີຍ ສີຕາແສງຕະກີ້ເລີ ເອົາໜ້າເລະແຮງໆລະ. ມາເດີ ມາອາບນຳກັນເດີ ບໍ່ໜາວເດ້. ບໍ່ໜາວບໍ່? ມາ ສີດໃຫ້ສາວຈ້ອຍເບິ່ງດູ ນ້ຳຫັ້ນ. ຢ່າສີດມາທາງອ້າຍເດີ. ເປັນເຈົ້າໜ້າທີ່ເລີຍ ຣະໝູດຝືນ. ວ່າຫຍັງອ້ອຍ? ບໍ່ມີຫຍັງ. ບໍ່ມີ. ບໍ່ໜາວ. ບໍ່ໜາວ. ນ້ຳໝົດບໍ່ແລ້ວບໍ່ ນ້ຳໝົດບໍ່ແລ້ວບໍ່ ສາວອ້ອຍ ພໍແລ້ວ. ໂອ້ຍ ໜາວ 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 ຮະ ສາວຈ້ອຍ ໄມ້ປ້າຍພາສາໄທ ບືນບໍ່? ຖ້າແມ່ນສາວຈ້ອຍປ້າຍພາສາໄທ ບິນ ເຮົາຊິພາໝູ່ເຈົ້າເລາະປະເທດໄທໃຫ້ທົ່ວເລີຍ ສົນໃຈບໍ່ ບ່າວບຸນຕາ? ປ້າຍຫຍັງເນາະຄັບ? ເວົ້າຫຍັງເນາະຄັບ? ໃຫ້ສາວຈ້ອຍເວົ້າຫຍັງເນາະຄັບ? ໂອ້ ໃຫ້ສາວຈ້ອຍໄລຟ໌ສົດບໍ່ພີ່? ອາບກັນດີໆ ລະວັງຜ້າຖົງຫຼຸດເດີ. ບໍ່ໄຫວແລ້ວເດີ. ບໍ່ໄຫວແລ້ວບໍ່? ໂອ້ຍ ເອົາ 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 ໄປໃສບັດນີ້ຮະ? ໂອ້ຍ ກັບເລີຍເນາະ. ເພິ່ນວ່າໜາວແຮງແລ້ວ ຂ້ອຍເອົາບໍ່ໄດ້ແລ້ວເດີອ້າຍ. ນີ້ຄັບ ນີ້ພີ່ນ້ອງ ດຽວບອມຕາກະຊິໄປຂຶ້ນຫຼິ້ນເຮືອນສາວອ້ອຍສາວຈ້ອຍກ່ອນພີ່ນ້ອງເອີຍ ເພາະວ່າອາກາດໜາວເລີຍເດ້ພີ່ນ້ອງເອີຍ. ນີ້ ໜາວແຮງ ເດືອນ 4 ກໍໜາວ ເດືອນ 4 ບ້ານເຮົາກໍໜາວຄັກເນາະ. ໂອ້ຍ ຄັນເດືອນ 1 ເດືອນ 2 ແຮງຢູ່ບໍ່ໄຫວເລີຍພີ່ນ້ອງເອີຍ. ຂະໜາດເດືອນ 4 ພີ່ນ້ອງ ໃກ້ຊິຮອດເດືອນ 4 ໜາວແຮງເດ້ພີ່ນ້ອງ ບ້ານເຮົາພີ່ນ້ອງເອີຍ. ດຽວກໍໄປຕິດຕາມຊົມນຳກັນລະພີ່ນ້ອງ ໄປເບິ່ງສາວອ້ອຍສາວຈ້ອຍຢູ່ເຮືອນແຕ່ງໂຕແລ້ວຫຼືບໍ່ພີ່ນ້ອງ. ນີ້ພີ່ນ້ອງ ອັນນີ້ກໍອາດຈະເປັນເຮືອນຂອງສາວອ້ອຍເດ້. ສ່ວນທາງພຸ້ນກໍຫຼັງຄາຍັງບໍ່ທັນໄດ້ມີພີ່ນ້ອງເອີຍ. ນີ້ເຮືອນຄົວທີ່ອີ່ພໍ່ສາວອ້ອຍກໍຊິມາຕໍ່ ເຫັນວ່າແຂກມາຫຼິ້ນຫຼາຍນຳເພິ່ນ ເພິ່ນກໍເຮັດເຮືອນຄົວຂະຫຍາຍອີກປະມານ 3 ແມັດນີ້ລະ 3 ແມັດນີ້ລະ ລວມກວ້າງຄວາມຍາວປະມານ 6 ແມັດ ແລ້ວກໍບໍ່ມີສັງກະສີ ເພິ່ນກໍປະຢູ່ຫັ້ນພີ່ນ້ອງ ມີແຕ່ຜ້າບາດເພິ່ນມຸງພີ່ນ້ອງ. ສ່ວນສັງກະສີເຮືອນໃຫຍ່ກະ ມັນກະຊິຫຼຸດແລ້ວພີ່ນ້ອງເອີຍ. ນີ້ ໂອ້ຍ ພີ່ນ້ອງເອີຍ ຄັນຊິຮອດເດືອນ 6 ນີ້ມັນຊິຝັງໝົດເລີຍພີ່ນ້ອງ. ນີ້ ດຽວບອມຕາກະຂຶ້ນຫຼິ້ນນຳອ້ອຍນຳຈ້ອຍກ່ອນພີ່ນ້ອງ. ບັນຍາກາດຍາມແລງນີ້ ມື້ນີ້ກະມາຢ້ຽມຢາມສາວອ້ອຍສາວຈ້ອຍ ໄປເບິ່ງຫ້ອງນ້ຳສາວອ້ອຍສາວຈ້ອຍກະແລ້ວຫຼືຍັງພີ່ນ້ອງ. ສ່ວນຈຸດນີ້ກະເປັນຈຸດທີ່ຟືນໄມ້ຢາງໂບງນີ້ພີ່ນ້ອງ. ອັນນີ້ຈະເປັນລຳຢາງໂບງນີ້ພີ່ນ້ອງ. ຫຼັງຈາກທີ່ເຂົາເຈົ້າໄປຮັບງານເຂົາເຈົ້າແລ້ວກະ ສ່ວນຢາງໂບງທີ່ເຮົາຂູດ ເປືອກຢາງໂບງທີ່ເຮົາຂູດ ເຮົາກະສົ່ງຄືນເຈົ້າຂອງເດ້. ແບບໄມ້ຢາງໂບງເຮົາກະເອົາດັງໄຟພີ່ນ້ອງ ແບບເຂົາເຈົ້າບໍ່ມີຖ່ານເດ້ ໝູ່ບ້ານນີ້ເດ້ ມີແຕ່ເຂົາເຈົ້າເອົາຟືນດັງໄຟຄືກັນກັບໝູ່ບ້ານບ່າວບຸນຕາພີ່ນ້ອງ. ສ່ວນສາວອ້ອຍສາວຈ້ອຍກະຢູ່ເຮືອນພີ່ນ້ອງ ຈັ່ງໃດກະໄປຫຼິ້ນນຳກັນກ່ອນພີ່ນ້ອງເອີຍ. ບັນຍາກາດຍາມແລງນີ້ ປ້າ ເປັນຈັ່ງໃດ? ໜາວຫຼາຍບໍ່? ບໍ່ໜາວເບິດ. ປ້າ ແຕ່ງໂຕງາມເລີຍເນາະມື້ນີ້ເນາະ. ພີ່ນ້ອງເອີຍ ແຮງໃຫຍ່ແຮງຍາວເລີຍຄັບ. ຮາໂລ ສະບາຍດີ ອີໝາ. ສາວຈ້ອຍອາບນ້ຳແລ້ວບໍ່? ແລ້ວຄ່ະ. ຜົມນ້ອງມັນຫຼົ່ນເລີຍ. ຜົມຫຼົ່ນ. ແມ່ນ. ຜົມຫຼົ່ນກະນ້ອງໃສ່ອັນນັ້ນເດ້ ໃສ່ຫຍັງ? ຫົວສີໄຄ. ນ້ອງຮູ້ເດີພາສາອັງກິດ ອີ່ເວົ້າພາສາອັງກິດລະປະຢັດ ຄົນກັບພໍ່ຫອມ. ໂອ້ ສາມຄົນເນາະ ມາຊ່ອຍພໍ່ມື້ນີ້ເນາະ. ໂດຍ ສອງຜູ້ທີ່ມາຊ່ອຍ ບວກກັບສາມກັບພໍ່ນີ້. ໂອ້ ໄດ້ກິນຫຍັງມື້ນີ້ໃຫ້ເຂົາເຈົ້າມາຊ່ອຍ? ໄສ້ໝູ. ໄສ້ໝູ. ໂດຍ ບໍ່ມີ ບໍ່ອັນນັ້ນ ໂດຍ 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 ບໍ່ມີປາ. ສຽງລູກໃຄຮ້ອງ ໄປດູລູກກ່ອນ. ນ້ອງສາວຮ້ອງຄ່ະ ນ້ອງສາວຂອງສາວຈ້ອຍ ສາວອ້ອຍນີ້ລະພີ່ນ້ອງ ສາວອ້ອຍ ສາວຈ້ອຍ. ມື້ນີ້ອ້າຍມາກໍບໍ່ມີຫຍັງເດີ. ໂດຍ. ອ້າຍຊິມາບອກນ້ອງສອງຄົນ ຫຼັງຈາກທີ່ບອກນ້ອງແລ້ວກໍໄປບອກອີ່ພໍ່ອີ່ແມ່ນ້ອງອີກ. ໂດຍ. ມື້ວັນທິດ ວັນທີ 23 ໃຫ້ນ້ອງສອງຄົນມາເຮືອນອ້າຍເດີ. ນ້ອງບໍ່ມີຕັງ. ເຮົາກໍເຮັດສ່ຳເຮົາມີນີ້ລະ ເຮັດງານນ້ອຍໆລະພີ່ນ້ອງເອີຍ. ໃຜຢາກຊ່ວຍບ່າວບຸນຕາກໍຊ່ວຍເດີ. ຈື່ຢູ່ບໍ່ ອ້າຍບອກ? ຈື່. ວັນທີ 23 ບໍ່? ວັນທີ 23 ວັນທິດ ໃຫ້ນ້ອງມາແຕ່ເຊົ້າໂລດ. ໂດຍ. ຜົມຮູ້ສອງສາວໄມ່ມີໃຈໃຫ້ຜົມສັກຄົນຄັບ ພີ່ຊານວ່າ. ມີຄ່ະ ແຕ່ເຂົາໄມ່ມັກ ເຂົາມັກແຕ່ສາວຈ້ອຍ. ໂອ້ ມັກແຕ່ສາວຈ້ອຍ ອ້ອຍຍົກຮະ ໂທພີ່ເລີບໄປ ເຂົາມັກແຕ່ສາວຈ້ອຍ. ສະຫວັດດີຄັບ ຄຸນເສີມ ຂອບຄຸນທີ່ທັກທາຍຄັບ. ສະບາຍດີເດີພີ່ນ້ອງ ໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມເດີ ບັນຍາກາດຍາມແລງໆ ພີ່ນ້ອງເອີຍ. ມື້ນີ້ບອມຕາກໍໄປບອກນ້ອງໆ ໃຫ້ມາງານດອງນ້ອງສາວບອມຕານີ້ລະ ງານເລັກໆນີ້ລະພີ່ນ້ອງເອີຍ. ເຮົາບໍ່ມີຫຍັງພີ່ນ້ອງ ມີແຕ່ໄກ່ ໄກ່ສອງໂຕ ໄກ່ສອງໂຕ ໝູນ້ອຍໂຕໜຶ່ງ ເຮັດຕາມເຮົາມີນີ້ລະພີ່ນ້ອງ ປະເພນີບ້ານເຮົາ. ຂອບໃຈນາຍເສລີນີ້ ຂອບໃຈເດີນາຍສຸລີ ເສລີ ນາຍເສລີ. ນ້ອງແຕ່ງໂຕນີ້ຊິໄປໃສສອງຄົນນີ້? ຊິນອນ ຊິນອນ. ປ້າ ຄືແຕ່ງໂຕຫຼາຍແທ້? ฉัນແຕ່ງຊື່ໆຄ່ະ. ຈັ່ງວ່ານັດກັບຜູ້ບ່າວແລ້ວແມ່ນບໍ່? ບໍ່. ຄັນບໍ່ໃສ່ນະມັນຈະເປັນສິວ. ເປັນສິວ. ໂດຍ. ແຮງທາກະແປ້ງແຮງເປັນສິວເດ້. ຄຸນເລີບທຳງານດີໆເດີຄັບ. ສາວຈ້ອຍ ແມ່ນສາວຈ້ອຍ ສາວຈ້ອຍນີ້ຄັບ. ສ່ວນທາກະແປ້ງຄືນ້ອງອອຍເດີ. ອ້າຍກັບເມືອງ ຊິອອກມາຫາຟາເຕັ້ນເດີ ຮາໆໆ. ຈັງໄກ່ວ່າ ອາຈານວ່າ ຈັນໄກ່ແມ່ນໄໝນີ້? ອາເຕີງຍິ້ມ ໄປເດີ ຈັນໄກ່ ເມືອດອງ ເຮືອນບ່າວບຸນຕາ. ເຊົ່າໂຕຄຳ 600,000. ຄຳປາຊຽວຄື ຄ່າດອງ 87,000. 87,000 ເດີ. ສະບາຍດີຄັບພີ່. ໂດຍ ອ້ອຍ ຜົມບໍ່ມັກ ອ້ອຍ ຜົມບໍ່ມັກ ຜົມມັກສາວຈ້ອຍ. ໄມ່ມັກກໍໄມ່ເປັນໄລ. ໝູນ້ອຍມັກແຕ່ສາວຈ້ອຍເດີອ້ອຍ. ບໍ່ໄດ້ບັງຄັບ. ໝູນ້ອຍບໍ່ມັກເຈົ້າ ເຈົ້າມີແຟນແລ້ວ. ສະບາຍດີແລະສະຫວັດດີ. ສ່ວນອີ່ແມ່ຫາກະມາແຕ່ໄຮ່ ເພິ່ນເອົາຟືນດັງໄຟເດ້. ແຕ່ສ່ວນສາວອ້ອຍ ສາວຈ້ອຍກະອາບນ້ຳແລ້ວ ເພິ່ນວ່າ ອີ່ແມ່ເອີຍ ມື້ນີ້ເຈົ້າເຮັດກ່ອນເດີແມ່ ມື້ໜ້າເຮົາສອງຄົນຊິຊ່ອຍເດີແມ່. ນີ້ຄັບ ອັນນີ້ກະອີ່ແມ່ໃຫຍ່ເດີພີ່ນ້ອງເອີຍ. ເພິ່ນຫາມາແຕ່ໄຮ່ ຫາຢູ່ຫາກິນ ເພິ່ນກໍເອົາຟືນດັງໄຟຢູ່ຈຸດພຸ້ນພີ່ນ້ອງ. ຈຸດພຸ້ນກໍຊິເປັນບ່ອນແກງໜໍ່ໄມ້ບໍ່ແມ່? ໂດຍ. ໂອ້ ໜໍ່ໄມ້ຫຍັງອັນນີ້ນະ? ທາງດາບາຊັກ. ໂອ້ ໜໍ່ໄມ້ບົງ ນີ້ພີ່ນ້ອງ. ອີ່ແມ່ກໍຫາກະມາແຕ່ຫາໜໍ່ໄມ້ ຫາແຕ່ ຫາຢູ່ຫ້ວຍ. ໂອ້ ໂດຍ ນີ້ຄັບ ອາຫານແບບບ້ານໆ ຊົນນະບົດບ້ານເຮົາກໍປະມານນີ້ລະພີ່ນ້ອງ. ນີ້ເພິ່ນແກງໜໍ່ໄມ້ຍາມແລງໆ ພີ່ນ້ອງເອີຍ. ບໍ່ມີຜັກຂະແຍງບໍ່? ບໍ່ມີ. ປາແດກກໍບໍ່ມີ? ບໍ່ມີ ບໍ່ມີ. ໂອ້ຍ ໃສ່ແຕ່ໝາກເຜັດກັບແປ້ງນົວເລີຍເນາະ. ນີ້ພີ່ນ້ອງ ອັນນີ້ກໍຈະເປັນຜັກໜາມເດ້ ແບບຊົນນະບົດໝູ່ບ້ານເຮົາກະອອກທຳມະຊາດ ກະຕ້ອງໄດ້ອາຫານທຳມະຊາດນັ້ນລະພີ່ນ້ອງ. ໄດ້ໜໍ່ໄມ້ ໄດ້ຜັກໜາມພີ່ນ້ອງ. ນີ້ເພິ່ນກຳລັງຊິແກງໜໍ່ໄມ້ ເພິ່ນວ່າບໍ່ມີປາແດກ ບໍ່ມີຜັກຂະແຍງພີ່ນ້ອງເອີຍ. ເພິ່ນໃສ່ແບບບ້ານໆ ອາຫານແບບບ້ານໆ ພີ່ນ້ອງ ກິນແບບເຮົາກິນຊົນນະບົດນີ້ລະພີ່ນ້ອງເອີຍ. ສ່ວນອີ່ແມ່ນ້ອຍເພິ່ນກະກຳລັງຊິໃສ່ຝຸ່ນພີ່ນ້ອງ ໃສ່ຝຸ່ນຜັກເດ້. ນີ້ພີ່ນ້ອງ ເພິ່ນໃສ່ຝຸ່ນຜັກບົວພີ່ນ້ອງເອີຍ. ແຕ່ອີ່ແມ່ນ້ອຍເພິ່ນກະຮອດຜັກ ເພິ່ນວ່າມື້ນີ້ກະສາວອ້ອຍສາວຈ້ອຍອາບນ້ຳແລ້ວ ເພິ່ນວ່າບໍ່ບອກລູກລະ ເພາະວ່າລູກອາບນ້ຳແລ້ວ ອີ່ແມ່ຍັງບໍ່ທັນໄດ້ອາບ ກໍເລີຍແມ່ກະຊິມາໃສ່ຝຸ່ນແລ້ວກະຊິຮອດເດ້ພີ່ນ້ອງ. ນີ້ ໂອ້ຍ ພີ່ນ້ອງເອີຍ ສ່ວນອີ່ພໍ່ກະເຮັດຫ້ອງນ້ຳຍັງບໍ່ທັນໄດ້ແລ້ວພີ່ນ້ອງ. ງາມແລ້ວນ້ອງເອີຍ ບໍ່ທາກໍງາມແລ້ວ. ບໍ່ເນາະ ອ້າຍເອີຍ ນ້ອງໃຈລະ ຜົມເບິດຫຼົ່ນ. ເສຍໃຈ ຜົມໝົດຫຼົ່ນ. ແມ່ນ. ແຕ່ງໂຕສວຍງາມມາກ ຈະໄປທ່ຽວໄຫນນໍ ຄຸນຈອຍ ຄຸນສວຍເອີຍ? ບໍ່ໄດ້ໄປທ່ຽວໄຫນຄ່ະ. ໃຫ້ນ້ອງຄິດໄປໄກຈີນລູກ. ຮູ້ບໍ່ວ່ານ້ອງຄິດໄປໄກແລ້ວໃດ໋? ນ້ອງຄິດຕະຫຼອດ. ຄິດຫຍັງ? ຄິດຢ້ານອ້າຍບໍ່ມັກ. ບອກຊື່ເຟສຜູ້ສາວໃຫ້ແດ່. ໂອ້ ຖາມຜູ້ສາວແລ້ວເດີນ້ອງເດີ. ຖາມຫາສາວສາວຈອຍໂລດ. ທາງນີ້ໜາວບໍ່ນ້ອງ? ຄືໃສ່ກັນໜາວ. ແມ່ນ ໜາວແຮງເດີ ທາງບ້ານນີ້ເດີ. ໜາວແຮງໆເລີຍພີ່ນ້ອງເອີຍ. ຄືຊິໜາວຄັກໜ້ອຍເນາະ. ຊື້ມາເທົ່າໃດເສື້ອນີ້? 200,000. 200,000. ອ້າຍເຫັນນ້ອງນຸ່ງເສື້ອນີ້ຄືຊິງອີ່ຫຼີເດ້. ເປັນຈັ່ງໃດນ້ອງຈອຍກໍມີບໍ່ເສື້ອແບບນີ້? ລາວບໍ່ຢາກຊື້. ບໍ່ມີຄ່ະ ບໍ່ມີເງິນ. ລາວຊື້ແບບເສື້ອໂຕນີ້ນະ ໃຫ້ຫຼາຍນ້ອງນະ. ຊື້ໂຕດຽວ. ແມ່ນບໍ່ຈອຍ? ຮະ? ເຈົ້າບໍ່ຢາກຊື້ບໍ່ ຫຼືວ່າ ບໍ່ມີເງິນຊື້ ສາວອອຍມີເງິນ. ເຈົ້າກໍຢາກໄດ້ຄືກັນບໍ່? ຢາກໄດ້ຄ່ະ ແຕ່ຊັ້ນບໍ່ມີຕັງອະ. ລາວຊື້ ອາກາດໜາວເນາະ ຢາກໄດ້ຄືກັນແຫຼະເນາະ. ແມ່ນ. ນີ້ຄັບ ເອົາ ສາວອອຍ ສາວຈອຍ. ໂດຍ. ມື້ນີ້ອ້າຍມາຫານ້ອງກໍບໍ່ມີຫຍັງຫຼາຍເດີ. ຄ່ະ. ຕອນນີ້ອ້າຍຊິກັບກ່ອນເດີນ້ອງເດີ. ຄ່ະ. ມື້ນີ້ນ້ອງຮູ້ວ່າອ້າຍມີເຊີໄພຣສ໌ໃຫ້ນ້ອງ? ບໍ່ຮູ້. ບໍ່ຮູ້ເລີຍບໍ່? ໂດຍ. ບໍ່ຮູ້ເລີຍ. ໂດຍ. ວ່າມີຜູ້ໃຫຍ່ໃຈດີຝັ່ງໄທເພິ່ນຝາກເງິນມາໃຫ້ 300,000 ກີບ ໃຫ້ນ້ອງຕື່ມບັດ. ໂດຍ. ຂໍຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂໍຂອບໃຈຜູ້ໃຫຍ່ໃຈດີຈາກປະເທດໄທທີ່ຝາກເງິນມາໃຫ້ນ້ອງເຕີມບັດ 300,000. ຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຢູ່ແດງມີຮີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸຂວັນຍືນ ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ ສາທຸ. ເພາະວ່າມື້ນີ້ອ້າຍມາມື້ນີ້ ນ້ອງບໍ່ຮູ້ຕົວຫຍັງເລີຍບໍ່? ບໍ່ຮູ້ເລີຍ. ບໍ່ຮູ້ເລີຍເນາະວ່າ ນ້ອງດີໃຈແຮງ ນ້ອງຊິໄດ້ ຄືນ້ອງຊິສັ່ງນ້ຳຢາສະຫົວຜົມ ບໍ່ໃຫ້ຜົມຫຼົ່ນ. ນ້ອງດີໃຈແຮງ. ໂດຍ ໂດຍ ໂດຍ. ເພາະວ່ານ້ອງຄິດວ່າບຳຕາມາມື້ນີ້ມາຫຼິ້ນຊື່ໆບໍ່? ແມ່ນ. ແມ່ນ. ເພາະວ່າບຳຕາກະ ຄິດວ່າໄປບອກວ່າໃຫ້ໄປດອງ ໄປດອງ. ໄປດອງກໍເລື່ອງດອງຕ່າງຫາກ. ອັນນີ້ຈະເປັນບຳຕາເຊີໄພຣສ໌ໃຫ້ນຳ FC ຝັ່ງໄທ ເພິ່ນວ່າເຊີໄພຣສ໌ໃຫ້ເດີບຳຕາ ບໍ່ຕ້ອງບອກ. ກໍເລີຍມື້ນີ້ບຳຕາກໍຈັດໃຫ້ເດີນ້ອງເດີ. ໂດຍ. 300,000 ກີບພີ່ນ້ອງ. ແຕ່ຢ່າລືມເດີ ຕ້ອງໃຫ້ມີບັດເດີນ້ອງເດີ. ໂດຍ. ວ່າອ້າຍໃຫ້ເງິນມື້ນີ້ ມື້ອື່ນມື້ຮືນ້ອງບໍ່ມີບັດບໍ່ໄດ້ເດ້. ໂດຍ. ນ້ອງ ຄັນຖ້າມີມື້ໜ້າ ນ້ອງຊິໄປຕື່ມ ຖ້າມີມື້ໜ້າ FC ໃຫ້ບຳຕາຊິບໍ່ຮັບອີກເດີ. ໂດຍ. ຕ້ອງຕື່ມ. ນີ້ເຫັນບໍ່ ເຫຼືອແຕ່ນັ້ນກະຊື້ແປ້ງນົວໃຫ້ພໍ່ໃຫ້ແມ່. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆ. ໃຫ້ບ່າວບຸນຕາ 10,000 ເນາະ. ບໍ່ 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 ອ້າຍ ເອົານາ ອ້າຍບໍ່ເອົາ ອ້າຍບໍ່ເອົາ ໃຫ້ນ້ອງໃຊ້ໂລດ. ເອົານາ ຜູ້ລະ ນ້ອງ ເພາະວ່າ ເສັ້ນໜຶ່ງເນາະ. ເພາະວ່ານ້ອງກະຫ້ອງນ້ຳກະຍັງບໍ່ທັນໄດ້ແລ້ວ ອ້າຍໃຫ້ນ້ອງໂລດ. ໂດຍ. ມື້ໜ້າມື້ໃນຄັນຖ້າອ້າຍບໍ່ມີ ອ້າຍຊິຂໍນຳນ້ອງນັ້ນລະ. ໂດຍ. ໃສ່ນ້ຳມັນນ້ຳໝອງ. ຂອບຄຸນອ້າຍຫຼາຍໆເດີ. ແລະ ມື້ນີ້ອ້າຍຊິກັບກ່ອນເດີນ້ອງເດີ. ໂດຍ. ໂອກາດໜ້າໄດ້ພໍ້ກັນໃໝ່ເນາະ. ໂດຍ. ຂໍກ່າວຄຳວ່າສະຫວັດດີ FC ແດ່. ຂໍກ່າວວ່າສະບາຍ ດີ ສະບາຍດີ ບາຍບາຍ.